ຄືອັນນ່າ ແຜເຮົານີ້ອາດຈະບໍ່ໄດ້ລ້າງແລ້ວບັດນີ້ພີ່ນ້ອງເອີຍ ຄືເກົ່າ ເພາະວ່າແຜນີ້ແຫ້ງແລ້ວ ບໍ່ຊຽງກະເບິ່ງແລ້ວພີ່ນ້ອງເອີຍ ແຫ້ງຮຽບຮ້ອຍແລ້ວ. ຫຼັກໆເລີຍກະສາເຫດກະຄື ບໍ່ໃຫ້ລາວລຸກເນາະ ບໍ່ໃຫ້ລາວເຝົ້າຢືນ. ໂດຍ. ອັນນີ້ເອົາບອກລູກເຈົ້ານຳເດີ. ໂດຍ. ໃຫ້ນ້ອງເພິ່ນອົດເອົາກ່ອນ ເພາະວ່າເພື່ອເຮົາຊິໄດ້ມາຈຸດນີ້ມັນກະບໍ່ແມ່ນເລື່ອງງ່າຍເນາະ. ແພດເຮົາ ອັນເອື້ອຍເພິ່ນມາລ້າງໃຫ້ພີ່ນ້ອງເອີຍ ເພິ່ນບໍ່ເອົານຳຈັກກີບເລີຍ ເອົາເງິນໃຫ້ເພິ່ນກະບໍ່ເອົາ. ທາງພີ່ນ້ອງວ່າຢາກໃຫ້ທາງເອື້ອຍປັ້ນນັ້ນແບ່ງທີ່ດິນຂາຍໃຫ້ລາວນີ້ຊິໄດ້ຢູ່ບໍ່? ສົມມຸດນະ. ໄດ້ຢູ່. ຮະ? ໄດ້ຢູ່ ຄັນລາວບໍ່ຢາກຢູ່ດິນໂຕນີ້. ໂອ້. ແຕ່ນີ້ເລີຍ. ໂດຍ ຫຼັກຮົ້ວນີ້ໃສ່ ແມ່ນ. ໂອ້ ໃສ່ຕາຂ່າຍເລີຍນີ້ເນາະ. ແມ່ນ. ອັນຮົ້ວນີ້ເນາະ. ແມ່ນ. ດຶງລົງໄປສຸດໄປພຸ້ນເລີຍ. ພຸ້ນເລີຍ ແຕ່ເຮົາແທກເອົາ ຖ້າໃດລາວຢາກຢູ່. ພີ່ນ້ອງເນາະ ຖືວ່າເປີດພາບມານີ້ກະມາຢູ່ຈຸດທີ່ ທີ່ດິນຂອງມື້ວານນີ້ເນາະພີ່ນ້ອງເນາະ ທີ່ເຮົາຍ່າງເລາະເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ແຕ່ວ່າກະເບິ່ງນຳກັນກະຍັງບໍ່ທັນໄດ້ເຕັມທີ່ປານໃດເນາະພີ່ນ້ອງເນາະ. ດຽວມື້ນີ້ພາພໍ່ແມ່ພີ່ນ້ອງເລາະຊົມເບິ່ງນຳກັນອີກລອບໜຶ່ງເນາະພີ່ນ້ອງເນາະ ເພາະວ່າບາງທາງພີ່ນ້ອງ FC ກໍວ່າຍັງບໍ່ເຫັນຄັກປານໃດນະພີ່ນ້ອງເນາະ ສຳລັບທາງທີ່ດິນທີ່ວ່າເຮົາຈະຊື້ໃຫ້ທາງນ້ອງຄຳດີເນາະພີ່ນ້ອງເນາະ. ເອົາມາພູດມາຄຸຍ ແລ້ວກໍມາແຈ້ງນຳກັນອີກລອບໜຶ່ງເດີພີ່ນ້ອງເດີເນາະ ເຂດຂອງທາງນ້ອງຄຳດີ ເລື່ອງທີ່ດິນທີ່ທາງເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ ຊ່ວງຈະຄ່ອຍຄ່ຳລົງແລງ ກະນີ້ແຫຼະພີ່ນ້ອງເນາະ. ພໍດີມື້ນີ້ກະມີທາງແມ່ໃຈດີເນາະ ຈາກຝັ່ງໄທ ທາງແມ່ເພິ່ນກະໄດ້ຊົດຊ່ອຍກ່ອນໜ້າມາ ກ່ອນທີ່ວ່າເຮົາຈະພາທາງນ້ອງຄຳດີລົງໄປຜ່າຕັດເນາະ ທາງແມ່ເພິ່ນຝາກມາກ່ອນໜ້ານັ້ນ 1,500 ບາດເນາະພີ່ນ້ອງເນາະ. ມື້ນີ້ກະທາງແມ່ເພິ່ນໄດ້ຮັບໄດ້ຊົມ ແລະ ເພິ່ນຢາກໃຫ້ທາງນ້ອງຄຳດີ ຫຼືວ່າທາງຄອບຄົວນີ້ມີທີ່ດິນທີ່ທາງ ທາງແມ່ເພິ່ນຝາກເງິນມາສົມທົບນີ້ 2,000 ບາດເນາະພີ່ນ້ອງເນາະ 2,000 ບາດ ແລ້ວກະຫັກຈາກຄ່າເປີເຊັນໄປກະເຫຼືອຢູ່ 1,930 ບາດເນາະພີ່ນ້ອງເນາະ ເຫຼືອ 1,930 ບາດ ຈະສົມທົບໃສ່ທີ່ດິນຂອງທາງນ້ອງຄຳດີນີ້ແຫຼະພີ່ນ້ອງເນາະ. ເທົ່າກັບໂຕນີ້ກະເງິນລວບລວມກະມີຢູ່ 5 ລ້ານກັບ 1,930 ບາດເນາະພີ່ນ້ອງເນາະ. ກະຍັງຫຼາຍພີ່ນ້ອງ ຍັງຂາດຫຼາຍເນາະ ສຳລັບທາງທີ່ດິນພື້ນນີ້ ກະຕາມຄວາມເໝາະສົມເນາະ ສຳລັບທາງບໍ່ຊຽງນີ້ກະເຫັນດີນຳພີ່ນ້ອງ ສຳລັບທາງ ຖ້າວ່າໄດ້ທີ່ດິນພື້ນນີ້ນີ້ ເພາະວ່າໜຶ່ງມານີ້ກະມັນບໍ່ຢູ່ໃນບ້ານແດ່ ແລ້ວກະຫ່າງຈາກອັນນີ້ແດ່ ເໝາະນະພີ່ນ້ອງ ເໝາະຈະຢູ່ໃນບ້ານ ແລ້ວກະມັນກະຊິວຸ່ນວາຍແດ່ຈັກໜ້ອຍເນາະ ຄັນຊິເວົ້າກະຢູ່ລິມໜຶ່ງໄປ ໄດ້ຫາຢູ່ຫາກິນ ດຸ່ມລົງໄປພຸ້ນກະມີແຕ່ໜໍ່ມົງໜໍ່ໄມ້ ໂອ້ ຫາກິນສະບາຍເນາະພີ່ນ້ອງເນາະ. ທີ່ດິນພື້ນນີ້ນີ້ມີເຮັກຕານີ້ພື້ນດຽວພີ່ນ້ອງເອີຍເນາະ ທາງເຈົ້າຂອງທີ່ດິນ ທາງອ້າຍເພິ່ນວ່າ ຖ້າຂາຍກໍຄືຂາຍເບິດເລີຍ ອ້າຍລາວບໍ່ແບ່ງຂາຍໃຫ້ພີ່ນ້ອງເອີຍ. ກໍໄດ້ວ່ານີ້ແຫຼະເນາະ ເຮົາກໍລວບລວມພີ່ນ້ອງ 30 ລ້ານກີບເນາະ ປະມານ 45,000 ບາດ ຫຼືວ່າ 46,000 ເງິນໄທ ເງິນບາດນີ້ແຫຼະພີ່ນ້ອງເນາະ. ສຳລັບທາງທີ່ດິນພື້ນນີ້ ກວ້າງຍາວນີ້ຄ່າວໆເນາະ ປະມານເກືອບ 30 ແມັດ ຄູນ 25 ນີ້ ລາຍນີ້ 25 ນີ້ພີ່ນ້ອງ ຢູ່ໝູ່ນັ້ນກໍເກືອບປະມານ 20 ນີ້ແຫຼະ. ເອົ້າ ກໍຖືວ່າກວ້າງພີ່ນ້ອງເອີຍ ຄັນຊິເວົ້າກັນເນາະ. ເອົາ ມີແຕ່ວ່າຫັ້ນແຫຼະ ດຽວເຮົາຊິມາພູດມາຄຸຍ ແລ້ວກໍແຈ້ງນຳກັນເນາະພີ່ນ້ອງເນາະ ທາງຄອບຄົວລາວເນາະ. ໄປພີ່ນ້ອງເອີຍ ດຽວເລາະເບິ່ງນຳກັນອີກລອບໜຶ່ງເນາະ. ປ້າ ລົມແທ້ບັດນີ້ເນາະ. ໂອ້ຍ ຊິເບິດຝົນນະບໍ່ນີ້ເນາະ. ຟ້າວເບິດແດ່ພີ່ນ້ອງເອີຍເນາະ ເຮັດວຽກຫຍັງກໍຍາກລຳບາກຊ້ຳເນາະ. ເອົາ ກໍຖືວ່າເມື່ອຍຢູ່ ມື້ນີ້ກໍດຳໄຮ່ດຳນາເນາະ ທາງພໍ່ຕູ້ກໍ ແຕ່ວ່າກໍມາເບິ່ງຄົນປ່ວຍ ແລ້ວກໍມາຕິດຕາມເບິ່ງນຳກັນອີກລອບໜຶ່ງເນາະ. ໂດຍ. ເອົາ ສະບາຍດີທາງອັນນ່າ ພໍ່ແມ່ພີ່ນ້ອງເນາະ ຢູ່ຜ່ານໜ້າຈໍອີກຄືເກົ່າຄືເດີມ. ເນາະ. ອັນນ່າທາງເອື້ອຍແພດເຮົາກະ ກ່ຽວກັບແຜນີ້ເພິ່ນກະໃຫ້ຄຳແນະນຳແລ້ວກີ້ນີ້ ກະຄືອັນນ່າ ແຜເຮົານີ້ອາດຈະບໍ່ໄດ້ລ້າງແລ້ວບັດນີ້ພີ່ນ້ອງເອີຍ ຕາມຄືເກົ່າ ເພາະວ່າແຜນີ້ແຫ້ງແລ້ວ ບໍ່ຊຽງກະເບິ່ງແລ້ວພີ່ນ້ອງ ແຫ້ງຮຽບຮ້ອຍແລ້ວ ມີແຕ່ວ່າແຂ້ງມັນຍັງຢາກບວມຢູ່ຈັກໜ້ອຍ. ໂດຍ ມີແຕ່ວ່າກິນອັນຢາຕົວແກ້ບວມຫັ້ນແຫຼະຈັກໜ້ອຍພີ່ນ້ອງ ແລ້ວກະຫາຍເຊົາແຫຼະ. ແຜນີ້ບໍ່ໄດ້ລ້າງແລ້ວ ແລ້ວກະອັນ ລາວຕັດໄໝອອກແລ້ວເນາະ. ໂດຍ ຕັດໄໝອອກຮຽບຮ້ອຍແລ້ວ ເພາະວ່າຄົບ 1 ອາທິດພໍດີເລີຍ. ແມ່ນ 1 ອາທິດກະຕັດອອກ ກະໂອເຄແລ້ວບາດນີ້ພີ່ນ້ອງເນາະ. ມີແຕ່ວ່າຫຼັກໆເລີຍກະສາເຫດກະຄື ບໍ່ໃຫ້ລາວລຸກເນາະ ບໍ່ໃຫ້ລາວເຝົ້າຢືນ. ໂດຍ ອັນນີ້ກະຕາມຄວາມຈຸດປະສົງທາງຜູ້ໃຫຍ່ທີ່ເພິ່ນຊົດຊ່ອຍ ແລ້ວກະຫຼັກໆເລີຍກະທາງພີ່ນ້ອງ FC ທີ່ເພິ່ນເບິ່ງ ແລະເພິ່ນແຍງນຳກັນຕອນນີ້ແຫຼະເນາະ. ໂດຍ ເພິ່ນໃຫ້ຄຳແນະນຳມາເຕັມທີ່ກະປະມານຈັກ 2 ເຖິງ 3 ເດືອນຊະເນາະ. ໂດຍ ອົດເອົາ ໃຫ້ມັນຫາຍດີຫາຍເຊົາກ່ອນ. ໂດຍ ຫັ້ນນະພີ່ນ້ອງເອີຍ ກະນັ້ນແຫຼະ ອົດເອົາ ບອກລູກເຈົ້ານຳເດີ. ໂດຍ ໃຫ້ນ້ອງເພິ່ນອົດເອົາກ່ອນ ເພາະວ່າເພື່ອເຮົາຊິໄດ້ມາຈຸດນີ້ມັນກະບໍ່ແມ່ນເລື່ອງງ່າຍເນາະ. ຜ່ານ ໂອ້ ພີ່ນ້ອງນອນຢູ່ໂຮງໝໍ ເພື່ອຢາກໃຫ້ລາວຫາຍດີຫາຍເຊົາ. ຖ້າວ່າບໍ່ຟັງຄວາມນີ້ ໂອ້ຍ ຍາກເດ້ ຫຼຸດມາບາດນີ້ນີ້ ບໍ່ຮູ້ວ່າໃຜຊິຊ່ອຍເດ້ບາດນີ້. ແມ່ນ ເຜີໆນີ້ມັນຜ່າຕັດຮອບສອງ ຕັດຂາເລີຍນະ ພໍແຮງແລ້ວເນາະ. ໂດຍ ມັນຈະແກ້ຍາກເດ້. ເອົາແຫຼະເນາະ ອັນນີ້ກະໃຫ້ຄຳແນະນຳ ແລ້ວກະມາແຈ້ງທາງພີ່ນ້ອງເຮົານຳ ແລ້ວກະທາງແພດເຮົາ ອັນເອື້ອຍເພິ່ນມາລ້າງໃຫ້ພີ່ນ້ອງເອີຍ. ເພິ່ນບໍ່ເອົານຳຈັກກີບເລີຍ ເອົາເງິນໃຫ້ເພິ່ນກະບໍ່ເອົາ. ເຮົາຢາກຊ່ອຍ ຢາກຮ່ວມທຳບຸນນຳລາວວ່າຊັ້ນ ກະ ໂອ້ຍເນາະ ຂອບອົກຂອບໃຈທາງອັນແພດເຮົານຳຫຼາຍໆ ພີ່ນ້ອງເນາະ. ເພິ່ນກະເສຍສະຫຼະທາງເວລາມາລ້າງ ກະຖືວ່າ 2 ມື້ເນາະ. ແມ່ນ 2 ມື້ 2 ມື້ 3 ມື້ແລ້ວລະພີ່ນ້ອງ. ແຕ່ວ່າບໍ່ເຊີງເອົາເງິນໃຫ້ລາວວ່າບໍ່ເອົາ ຊິເອົາເງິນໃຫ້ກະແລ່ນໜີເລີຍ ກີ້ນີ້ກະແບບ ໂອ້ຍເນາະ ຈັກຊິວ່າແນວໃດພີ່ນ້ອງເອີຍ. ມີແຕ່ວ່າຂອບອົກຂອບໃຈຫຼາຍໆເນາະ. ເງິນສົມທົບກະຕາມທີ່ແຈ້ງກະ ລາວ ຈະເກັບໄວ້ ລາວກະດີໃຈ ລາວເຄີຍເຮັດ ລາວໄປຂາຍເຫຼັກ. ລາວທຸກອີ່ຫຼີ ເຮືອນເພິ່ນນີ້ທຸກອີ່ຫຼີ. ໂດຍ ລາວດີໃຈ ສູ່ເຈົ້າຊ່ອຍ ຄ້າຍໆວ່າລາວມາແລ້ວລາວເຫັນຄອບຄົວນີ້ກໍຖືວ່າແບບອະນາຖາເນາະ. ແມ່ນ ການແບບວ່າເຄີຍເຫັນ. ແມ່ນ ໂອ້ ພໍແລ້ວສານີ້ພີ່ນ້ອງເນາະ. ເອົາ ກະມີແຕ່ວ່າຍອດກະຍັງ 10 ລ້ານຄືເກົ່າຊະພີ່ນ້ອງເນາະ. ມີແຕ່ວ່າຈະແບ່ງໄວ້ຄືເກົ່າຫັ້ນແຫຼະ ເພາະວ່ານ້ອງຄຳບີລາວຍັງບໍ່ 100% ເພາະວ່າຖ້າຄົບ 1 ເດືອນນີ້ຊິນຳນ້ອງເພິ່ນໄປສ່ອງໄຟເບິ່ງ. ໂດຍ ເຮົາໄປສ່ອງໄຟເບິ່ງນຳກັນວ່າກະດູກຕໍ່ບໍ່ ຫຼືວ່າຈັ່ງໃດ ຕາມກຳນົດທາງແພດເພິ່ນແຈ້ງມາພີ່ນ້ອງເອີຍ. ຫັ້ນແຫຼະ ກະຈະຍອດສົມທົບຊື້ທີ່ດິນນີ້ກະ 5 ລ້ານເນາະ. ແລ້ວກະມື້ນີ້ມາເພີ່ມນຳເນາະ ທາງແມ່ເພິ່ນ ກ່ອນໜ້າເພິ່ນກໍຝາກມາຊ່ອຍຄ່າຜ່າຕັດຫັ້ນແຫຼະພີ່ນ້ອງ 1,500 ບາດ. ແລ້ວມື້ນີ້ກໍທາງແມ່ເພິ່ນຝາກມາອີກ 1,930 ບາດ ເອົາມາເພີ່ມຊື້ທີ່ດິນໃຫ້ພື້ນທີ່ເຮົາເບິ່ງນຳກັນເນາະ. ແຕ່ວ່າກໍຍັງຂາດຫຼາຍພີ່ນ້ອງເອີຍ ກໍຫັ້ນແຫຼະ ເຮົາກໍເປັນກຳລັງໃຈ ກໍລຸ້ນຊົມເບິ່ງນຳກັນເນາະ ວ່າຊິໄດ້ມື້ໃດ ຫຼືວ່າຄວາມຝັນຂອງທາງຄອບຄົວລາວນີ້ຊິເປັນຈິງບໍ່ ຫຼືວ່າຈັ່ງໃດ ກໍຂຶ້ນຢູ່ນຳພີ່ນຳນ້ອງ ແລ້ວກໍທາງທີ່ມອງເຫັນທາງຄອບຄົວລາວເນາະ. ໜຶ່ງມາ ຖ້າວ່າມີທີ່ດິນທີ່ທາງເປັນຂອງຕົວເອງແລ້ວ ກໍໃຫ້ ຄືເວົ້ານັ້ນ ຕ້ອງຂະຫຍັນຫັ້ນແຫຼະເນາະ. ໂດຍ ຂະຫຍັນ ເຮົາຂະຫຍັນໄດ້ເທົ່າໃດຍັງດີ. ໂດຍ ຂະຫຍັນທັງຄອບຄົວ ຫາຢູ່ຫາກິນຊ່ອຍກັນເນາະ. ໂດຍ ນ້ອງຄຳດີ ຖ້າວ່າລາວເຊົາມາແລ້ວກໍ ດຽວຈັ່ງໃຫ້ຄຳແນະນຳລາວເຮັດວຽກເຮັດງານຫັ້ນແຫຼະພີ່ນ້ອງ. ໂດຍ ລາວກໍຖືວ່າເປັນຄອບຄົວອີກ ເສົາຫຼັກອີກຄົນໜຶ່ງໄດ໋ນີ້ກໍເນາະ. ແມ່ນ ຍອມຮັບລາວດຸ ຄຳດີ. ໃຊ້ຫຍັງກໍໄປໝົດ ແຖວບ້ານນີ້ ເຂົາວ່າໄປຕັດກ້ວຍໄປ ໄປຫົດໄມ້ກໍໄປ. ໂດຍ ຄະແນມເຂົ້າສວນໄປ ໄປໂລດ ບໍ່ຖຽງ ບໍ່ດຸ. ເນາະ ເຮົາຈຶ່ງ ນັ້ນແຫຼະ ກໍເລີຍຢາກເບິ່ງດູແລ ໂດຍ ຊ່ອຍກັນເນາະ. ໂດຍ ໂດຍ ທີ່ດິນພື້ນນີ້ນີ້ກໍງາມຢູ່ເນາະ ພໍ່ຕູ້ເນາະ. ໂດຍ ຄັກເນາະ. ໂດຍ ວ່າຫຼັງຈາກເຮົາຖ່າຍຄລິບລົງໄປມື້ວານນີ້ ທາງພີ່ນ້ອງເພິ່ນກໍເຫັນດີນຳເບິດ ດິນຕົວນີ້ກໍງາມ. ໂດຍ ເພາະວ່າເໝາະສຳລັບທີ່ຈະດຳລົງຊີວິດນີ້ ແບບລ້ຽງເປັດລ້ຽງໄກ່ ຫຼືວ່າປູກຫຍັງຕ່າງໆເນາະ ເພາະວ່າມັນຢູ່ໃນໂຊນລຸ່ມພຸ້ນນະ. ແມ່ນ ແລ້ວກໍຫາຢູ່ຫາກິນຢູ່ພຸ້ນມັນກໍງ່າຍອີກ. ໂດຍ ບໍ່ໄດ້ແອອັດໃນແບບໝູ່ບ້ານແບບຊີ້. ແມ່ນ ຮ້າຍຜິດຖຽງຫຍັງກັນກໍສຳບາຍເນາະ ມັນຢູ່ຄອບຄົວເຮົາເອງນະ. ຖ້າຢູ່ໃນກາງໝູ່ບ້ານນີ້ ໂອ້ ບໍ່ໄດ້ເດ້. ຍ່າງຜ່ານຊື່ນີ້ ບາງຄົນກໍບໍ່ຖືກກັນນີ້ກໍຮ້າຍກັນໄດ໋ເນາະ. ໂດຍ. ເອົາ ດຽວຊິໄດ້ຍ່າງເລາະເບິ່ງນຳກັນອີກລອບໜຶ່ງເນາະ ຍ່າງເລາະເບິ່ງ ແລ້ວກໍຈັ່ງມາຈົບທ້າຍທາງນ້ອງຄຳບີ ແລ້ວກໍຈັ່ງຂຶ້ນໄປເບິ່ງນ້ອງເພິ່ນນຳກັນອີກ ພີ່ນ້ອງ. ອັນນ່າ ຂໍອະນຸຍາດຖາມທາງເອື້ອຍປັ້ນຈັກໜ້ອຍຊະເນາະ. ເພື່ອອັນນີ້ພີ່ນ້ອງເອີຍ ທາງພີ່ນ້ອງວ່າຢາກໃຫ້ທາງເອື້ອຍປັ້ນນັ້ນແບ່ງທີ່ດິນຂາຍໃຫ້ລາວນີ້ ຊິໄດ້ຢູ່ບໍ່? ສົມມຸດນະ. ໄດ້ຢູ່. ຮະ? ໄດ້ຢູ່ ຄັນລາວບໍ່ຢາກຢູ່ດິນໂຕນີ້. ເຮົາເລືອກໃຫ້ລາວແລ້ວ. ຫັ້ນ ໄມ່ ກໍຊິບໍ່ ໃຄກໍບໍ່ຈັກຊະເນາະ ປະມານຈັກ ເພາະວ່າງົບໂຕນັ້ນມັນກໍສູງແດ່ຫັ້ນນະ. ໂດຍ. ສຸດແລ້ວແຕ່ລາວ. ຢູ່ບໍ່? ແລ້ວແຕ່ບໍ່? ໂດຍ. ເອົາຈັກເນື້ອທີ່ ກໍແຫຼະ ກໍເລືອກແມ່ເບີດ. ໂອ້ຍ ໄປໄວ້ອີກ ຢາກໄດ້ດິນເຮົາ. ໂອ້ ຢາກໄດ້ດິນທາງເອື້ອຍປັ້ນ. ໂດຍ. ໂອ້ ອີຫຍັງກໍງາມໝົດຂອງເຮົາ ເນາະ. ເອົາຊະພີ່ນ້ອງ ຈະວ່າມີການປ່ຽນແປງບໍ່ຊັກສະບັດນີ້ພີ່ນ້ອງເນາະ. ຄຸຍໄປຄຸຍມາກໍເມື່ອວານນີ້ກໍລືມຖາມທາງເອື້ອຍປັ້ນແດ່ ກະບໍ່ແນ່ສະບັດນີ້ພີ່ນ້ອງເນາະ ອາດຈະໄດ້ໂຍກຍ້າຍມາທາງນີ້. ເຮົາເສຍດາຍໜ້ອຍໜຶ່ງເຮົາ ແຕ່ລາວເວົ້າດິນເຈົ້າດີກວ່າ. ເອົາ ແຫຼະ ເຮົາເຮັດກັບຄົນຜູ້ເພິ່ນດີກໍຖືວ່າມັນກໍຊິສູງສົ່ງຫັ້ນແຫຼະເນາະ. ໂດຍ ຄັນຊິເວົ້າກະ ໂດຍ ສະຫຼຸບແລ້ວນີ້ຄືທາງເອື້ອຍປັ້ນນີ້ຊິແບ່ງທີ່ດິນໃຫ້ລາວເນາະ. ໂດຍ. ທີ່ດິນເຈົ້າກວ້າງປະມານເທົ່າໃດປະ ເຮັກຕາ? ຄັນໝົດນັ້ນຊິກວ້າງ ແຕ່ໃຫ້ລາວຢູ່ ພໍລາວຢູ່ສ່ຳໃດສ່ຳໜຶ່ງ. ເອົາງ່າຍໆ ຊະ ຊັ້ນກໍປະມານ 15 ຄູນ 15 ຊະເນາະ. ໂດຍ ໂດຍ. 15 ຄູນ 15. ໂດຍ ໂດຍ. ພໍໄດ້ປຸກເຮືອນແລ້ວກໍທີ່ເຫຼືອ ໂດຍ ພໍໄດ້ອັນນ່າ ແມ່ນ ພໍໄດ້ຢູ່ໄດ້ກິນເນາະ. ແລະກາຍນັ້ນກໍລາວເຮັດຄືເກົ່າ. ກໍໃຫ້ລາວເຮັດ. ຄັນວ່າ ເຮົາໄປຢູ່ພຸ້ນ ຢູ່ຫັ້ນກະເຈົ້າກະຊິດູແລ ແມ່ນ ດິນໃຫ້ລາວຕໍ່ເລີຍເນາະ. ແມ່ນ ໂອ້ ກັບໝາກມ່ວງໝາກມີເຮົາຢູ່ພຸ້ນກະບໍ່ມີໃຜລັກ. ປີນີ້ພັດບໍ່ໄດ້ກິນ ໝາກໜຶ່ງກໍບໍ່ໄດ້ກິນ ເຂົາລັກ. ເຮົາຢູ່ພຸ້ນ. ໂດຍ ໂດຍ ເອົາຊະ ແລະຊະ ອັນນີ້ທາງພີ່ນ້ອງ FC ເຮົາ ຄົນເພິ່ນຄອມເມັນມາມື້ວານນີ້ ພີ່ນ້ອງ ບໍ່ຊຽງກໍລືມຖາມທາງເອື້ອຍປັ້ນແດ່. ໂດຍ. ຕອນນັ້ນກໍຈັ່ງວ່າກັນສະບັດນີ້ເນາະ. ໂດຍ. ອາດຊິໄດ້ທາງນີ້ແຫຼະສະບັດນີ້ ເອົາປະມານຈັກ 15 ຄູນ 20 ກໍໄດ້ຊັ້ນກະເນາະ. ແຮງ ຄັນເຈົ້າໄປເບິ່ງແຮງຖືກໃຈກວ່າໂຕນີ້ອີກ. 15 ຄູນ 20 ແລ້ວກະທາງເອື້ອຍປັ້ນວ່າຊິແບ່ງຂາຍໃຫ້ລາວເທົ່າໃດ 10 ເທົ່າໃດກໍຈັ່ງວ່າກັນເນາະ. ເພາະວ່າໜຶ່ງມານີ້ຄືໂຕນີ້ເຮົາ ມັນກະງາມຢູ່ພີ່ນ້ອງ ແຕ່ວ່າງົບມັນສູງໂພດເນາະ. ໂດຍ. ເພາະວ່າບໍ່ແມ່ນບາງເທື່ອບາງທີນີ້ຄືຜູ້ເພິ່ນຢາກຊ່ອຍນີ້ກະ ຖ້າວ່າງົບຊື້ທີ່ດິນນີ້ກໍ 30 ລ້ານແລ້ວ ບາດນີ້ກໍ ບາງເທື່ອໄດ້ທີ່ດິນປັບນີ້ ບາງເທື່ອວ່າຢາກປຸກເຮືອນຢູ່ຫັ້ນເນາະ ບາງເທື່ອຜູ້ໃຫຍ່ເພິ່ນວ່າຢາກປຸກເຮືອນ ບັດນີ້ງົບມັນບັດເບິດຫຼາຍແລ້ວບັດນີ້. ອັນນີ້ແຄ່ແນ່ຊື້ປະມານຫຼັກ 10 ຂຶ້ນໄປນີ້ກະ ງົບຫຼັກ 10 ຂຶ້ນໄປ ເຫຼືອຈັ່ງຫັ້ນກະ ບາງເທື່ອໄດ້ປຸກເຮືອນປຸກຫຍັງເຮັດໃຫ້ລາວຢູ່ຫັ້ນເນາະ. ໂດຍ. ກໍເລີຍອາດຈະປະຢັດການໃຊ້ຈ່າຍທີ່ຜູ້ໃຫຍ່ເພິ່ນຊ່ອຍໄປອີກເນາະ. ໂດຍ. ກະເລະກະເລະເລື່ອງ ອັນໃດໄມ່ ແນວໃດເກາະ ຮະ? ດິນເຮົາລາວຂໍແຕ່ຕຳອິດແລ້ວ ເຮົາວ່າເສຍດາຍ ເຮົາເລືອກໃຫ້ລາວໂຕນີ້ ເຮົາມັນຄົນເສຍດາຍດິນ. ເອົາ ກະບໍ່ ຄັນຊື້ນຳຜູ້ທີ່ດູແລເບິ່ງເຮົານີ້ກະຊິສະບາຍຢູ່ດອກເນາະ. ໂດຍ. ປະມານ ໂອເຄ ຊະ ຕອນນັ້ນອາດຈະໄດ້ຊະລໍກ່ອນໄດ໋ ຊະ ບາດນີ້ມາເບິ່ງທາງນີ້ກ່ອນໄດ໋ ຊະ ພີ່ນ້ອງ ຫາເລືອກໄດ້ ໂຕນີ້ກໍໄດ້ ໂຕນັ້ນກໍໄດ້. ວ່າຊິທາງພີ້ແຫຼະດີກວ່າເນາະ ເອົາຜູ້ມັກພີ້ແຫຼະເນາະ. ໂດຍ. ຍິ້ມແລ້ວປະຕູບາດນີ້ພີ່ນ້ອງເອີຍ. ໂອເຄ ຊະ ດຽວອັນນີ້ປັ້ນພາໄປເບິ່ງທີ່ດິນເຈົ້າດີກວ່າເນາະ. ໂດຍ. ໄປເບິ່ງນຳກັນຈັ່ງໄດ໋ ແຕ່ວ່າ ໂອ້ ມັນຊິລະເບີດ ແຕ່ເຮົາແນມທາງນີ້ບັດນີ້ ສ່ອງເບິ່ງກໍໄດ້ເນາະ. ແມ່ນ ສ່ອງເບິ່ງໃຫ້ທາງປ້າລຸງເບິ່ງນຳກັນ ພໍຄ່າວໆ ຖ້າວ່າ ໂດຍ ໂດຍ ອັນນ່າ ເຮົາສ່ອງເບິ່ງຊື່ໆ. ໂດຍ ໂດຍ ໄປລະ ໄປທາງໃດເຮົາ ທາງເກົ່າບໍ່? ຂາຍຫຼືອັນໃດ? ເອົາ ບາດນີ້ຊິໄດ້ເຄື່ອນແລ້ວຊະ ບາດນີ້ພີ່ນ້ອງເອີຍ. ປ້ອນເອົາໜ່ອຍ. ລະວັງເດີ ຢຽບລະເບີດເດີ. ບໍ່ດອກແຖວນີ້. ຢຽບລະເບີດໄດ໋ ໜຶ້ງເຂົ້າເນາະພໍ່ເນາະ. ໃຊ່ ໂຕນີ້ເລີຍເນາະ. ແມ່ນ. ໂອ້ ແຕ່ນີ້ເລີຍ. ໂດຍ ຫຼັກຮົ້ວນີ້ໃສ່ ແມ່ນ. ໂອ້ ໃສ່ຕາຂ່າຍເລີຍນີ້ເນາະ. ແມ່ນ. ນີ້ແຫຼະພີ່ນ້ອງເອີຍ ວ່ານີ້ເຮົາເບິ່ງໂຊນຝັ່ງນີ້ ອັນນີ້ລົງໄປພີ້ເນາະ ໄອ້ປັ້ນເນາະ. ຊຸດ ຍາວເຕີບບໍ່? ຊຸດໄປພຸ້ນເລີຍ ສຸດເລີຍ. ໂອ້ ໄປ ໂອ້ ມີກົກມ່ວງກົກຫຍັງເດີເນາະ. ຕອນນັ້ນເຮົາຢູ່ບ່ອນນີ້ ສະບາຍແລ້ວນີ້. ໂອ້ ຄັກໆໆ ດີແລ້ວນີ້ ມາຢູ່ກໍດູແລສວນໃຫ້ລາວນຳເລີຍ. ໂດຍ. ປູກຂອງຝັງ ນີ້ ຮຶບ ເອົາ ໝູນຫົວ ໃສ່ນີ້ ຮອດພີ້ເນາະ. ເຂົ້າບໍ່ໄດ້. ຢ່າແລ້ວ ເບິ່ງລອບໆກໍໄດ້. ໂດຍ. ອໍ ຮອດພຸ້ນເລີຍ ນີ້ພີ່ນ້ອງເອີຍ. ຮອດພຸ້ນເລີຍ ເພາະວ່າລາວຊິຕັ້ງເຮືອນຢູ່ນີ້ ແລະລາວຊິເຮັດສວນຮອດພຸ້ນແບບນັ້ນ. ຮອດກົກໂຕນັ້ນ. ອັນຮົ້ວນີ້ເນາະ. ແມ່ນ. ດຶງລົງໄປສຸດໄປພຸ້ນເລີຍ ພຸ້ນເລີຍ ແຕ່ເຮົາແທກເອົາ ຖ້າໃດລາວຢາກຢູ່ ເປັນດິນຂອງລາວ ເຮົາແທກເອົາ. ແມ່ນຫັ້ນແຫຼະເນາະ. ແມ່ນ. ແຕ່ວ່າກະຊິເອົາມຸມນັ້ນບໍ່ ຫຼືວ່າຊິເອົາມຸມນີ້ເນາະ? ແມ່ນ. ເພາະວ່າຊື້ກໍຕ້ອງແບ່ງອັນທາງໃຫ້ເຈົ້ານຳແດ່ແຫຼະເນາະ. ຫຼັກໄຟຟ້າກະເດ້ ໃສ ໃກ້ໆ ນີ້ ຫຼັກ ໂອ້ຍ ພໍດີຊະເນາະ ຫຼັກໄຟຟ້າ. ນັ້ນ ລາວຂໍເຮືອນເຮົາຫຼັງໂຕນັ້ນ ຫຼັງເຮືອນເຮົາ. ຫຶ? ບ່ອນລົດໄຖນະ ເຮືອນເຮົາ ເຮືອນກໍ ຢູ່ໃນພຸ້ນບໍ່? ນີ້ ລົດໄຖຢູ່ຫັ້ນ. ລົດໄຖຄັນແດງຫັ້ນບໍ່? ແມ່ນ ລົດເຮົາ ເຮືອນເຮົາ. ບ່ອນນັ້ນແຫຼະຫຼັກ. ບໍ່ໄກປານໃດ ໄດ້ຢູ່ເນາະ. ແມ່ນ. ກະທ່ຽວເສັ້ນນັ້ນກໍໄດ້. ຄັນຊິເຂົ້າ ເຂົ້າທາງນີ້ ລາວເຂົ້າໄປ ເຂົ້ານີ້ບໍ່ຊະ? ແມ່ນ. ເອົາ ຝັ່ງໝ່ອງຈາກເຮືອນ ໝ່ອງເຮືອນກໍ່ຫັ້ນເດ້. ຫັ້ນກໍໄດ້ ທາງນັ້ນກໍໄດ້. ຄັນວ່າຄືເຂົ້າໝ່ອງທາງເຮືອນກໍ່ ກໍແມ່ນວ່າເຮົາຕ້ອງຊື້ຝັ່ງນັ້ນເນາະ. ໂດຍ ຊື້ຝັ່ງນັ້ນກໍໄດ້. ຫຼື ຊື້ແຕ່ນີ້ຮອດພຸ້ນກໍໄດ້. ຕັດເຄິ່ງໄປຊີ້ເລີຍບໍ່? ແມ່ນ ຕັດເຄິ່ງແບບນີ້. ອໍ ຕັດເຄິ່ງໃຫ້ມັນເປັນໜ້າໄປເລີຍເນາະ. ແມ່ນໆ ແຕ່ນີ້ເຮົາຕັດເຄິ່ງແບບນີ້. ໂອ້ ກໍໄດ້. ແຕ່ວ່າຄືອະນາຄົດກັບມັນທ່ຽວລົງໄປພຸ້ນກໍ ແມ່ນ ທາງກໍໄດ້ຄືເກົ່າຢູ່ເນາະ. ແມ່ນໆ ຄືທາງນັ້ນກໍໄດ້. ທາງອອກທາງເຂົ້ານີ້ມັນສະບາຍຢູ່ແລ້ວເນາະ. ເຈົ້າຊື້ທາງນີ້ກໍລາວເຂົ້າທາງນັ້ນກໍໄດ້ ເຂົ້າທາງນີ້ກໍໄດ້. ໂອເຄ ໂອເຄ. ໂອ້ ປະຕູຄັກແລ້ວສາວັນນີ້ເນາະ. ເບິ່ງກົກມ່ວງເນາະ ເບິ່ງນີ້. ແມ່ນ. ຢູ່ໃນພຸ້ນກໍໃຫຍ່ ແຕ່ເຮົາຢູ່ພຸ້ນ. ເຖິງພຸ້ນມານີ້ກໍປະມານເທົ່າໃດກໍ ອ້າຍປັນ ເຈົ້າຈຳໄດ້ຢູ່ບໍ່? ບໍ່ຮູ້. ປະມານ 20 ເນາະ. ແມ່ນ. ໄດ້ຢູ່ 20 ພີ່ນ້ອງ ດຶງມາພີ້ 20 ເອົາ 20 ຄູນ 20 ຊະເດີ. ໂດຍໆ ໃຫ້ລາວເດີ. ໂດຍ. 20 ຄູນ 20 ແລ້ວກໍເຈົ້າກໍຖາມທາງຄອບຄົວວ່າຊິແບ່ງໃຫ້ລາວເທົ່າໃດເດີ. ເຮົາຖາມແລ້ວຜົວ. ເອົ້າ ຄືງ່າຍແທ້. ເຮົາຖາມແຕ່ກ່ອນແລ້ວ. ກ່ອນໜ້າພຸ້ນບໍ່? ແມ່ນ ເຮົາເວົ້າຄັນພໍ່ຄຳດີຂໍເຈົ້າໃຫ້ ໃຫ້ລາວ. ບໍ່ຍາກ. ໂດຍໆ ເອົາບໍ່ ເຮົາກໍເຄີຍຖາມກັນອີກເທື່ອໜຶ່ງເນາະ. ໂດຍໆ ຖາມກັນອີກເທື່ອໜຶ່ງ ແລ້ວດຽວມື້ອື່ນບໍ່ຊຽງຊິມາເອົາຄຳຕອບເດີ. ໂດຍ. ວ່າ 20 ຄູນ 20 ນີ້ແບ່ງລາຄາໃຫ້ລາວນີ້ເທົ່າໃດຫັ້ນນະເນາະ. ໂດຍ ໂດຍ. ແຕ່ລາວໄປປູກໄມ້ວິກແລ້ວ. ດົນແລ້ວລາວຢູ່ ເພາະວ່າ 10 ເຮັກຕາເຮົາເຮັດຢູ່ພຸ້ນ. ໂອ້ ປູກໄມ້ວິກ. ໂດຍໆ ໂອ້ ງາມເດ້ນີ້ ແປງຫຼຸດອອກເລີຍແລ້ວແຖວນີ້. ແມ່ນ. ທຳອອກໄປເລີຍນີ້ກໍ ແມ່ນ ໃຫ້ລາວຂຸດຫຼັກຮົ້ວໃໝ່ແລ້ວ ໂດຍ ໃສ່ຕາໜ່າງໃໝ່ເລີຍ. ຂຸດຫຼັກຮົ້ວແລ້ວເຮັດເລີ່ມໃໝ່ເລີຍແລ້ວລະ. ແມ່ນ ໄຖໝົດເລີຍ. ແມ່ນ. ທາງມັນເປັນທ່ຽວທາງພຸ້ນລະຊິງ່າຍກວ່າ. ແມ່ນ. ທາງນີ້ມັນຢາກຕິດເຮືອນແດ່. ໂດຍ. ຖ້າພຸ້ນລະເຮັດຮົ້ວໃໝ່ແລ້ວກໍ ຄັນຊິເວົ້າກໍ ພີ່ນ້ອງເອີຍ ມັນເປັນແບບດິນແບບວ່າງາມນະເນາະ ແບບ ແມ່ນ ຄ້າຍໆຄືດິນສີ່ຫຼ່ຽມຫັ້ນແຫຼະ. ແມ່ນ. ດິນສີ່ຫຼ່ຽມ ດິນຕົງມາເລີຍແຫຼະ ເຮົາຕັດເອົາ 20 ຄູນ 20 ແລ້ວສະບາຍເນາະ. ໂດຍ. ໂອ້ ເອົາ ດຽວມື້ອື່ນມາເອົາຄຳຕອບເນາະ. ໂດຍ. ໂອເຄ ໄປຊະ ບໍ່ເຂົ້າເລີຍພີ່ນ້ອງ ບໍ່ຍ່າງເຂົ້າ ເພາະວ່າມັນກັບລະເບີດຫຼາຍ. ເຂົ້ານີ້ເລີຍ. ມັນດຽວຢຽບມັນອັນນີ້ໄດ໋ ມີແຕ່ລົດໄຖເຮົາໃຫ້ ກໍເອົາໄປ ດູດໃຫ້ພຸ້ນ. ໂດຍ ທັງມີຕູ້ ຜູ້ນີ້ ນີ້ຂໍເຂົ້າກິນ ນີ້ເຮືອນ. ອໍ ເຮືອນເຈົ້າຢູ່ນີ້ບໍ່? ນີ້ເຮືອນລູກ ນີ້ເຮືອນລູກລາວ ນັ້ນເຮືອນລາວ. ແຕ່ວ່າອັນລູກນີ້ຄືຜູ້ວ່າບໍ່ມີເຂົ້າຫັ້ນບໍ່? ແມ່ນ ນີ້ເຮືອນຫຼັງນີ້ບໍ່ມີເຂົ້າກິນ. ພໍເຫັນມື້ນັ້ນດຽວມາຢູ່ ເຫັນລາວອັນນີ້ຢູ່ນີ້ເຮືອນ ໝໍຜ່າບັດເນາະ. ແມ່ນ. ໂດຍ ເອົາ ດຽວອາດຈະໄດ້ມາເລື້ອຍຢູ່ດອກເນາະ. ໂດຍ ດຽວຊິພວກມາເບິ່ງເດີແມ່ຕູ້ເດີ. ລາວນີ້ແຫຼະຂໍ. ໂດຍ ອັນລາວໃຫ້ເຮົາໄປເບິ່ງແລ້ວວ່າຢາກມາສຳພາດ ພໍໄດ້ເຂົ້າກິນເນາະ. ໂດຍ ຢາກໄດ້ເຂົ້າກິນ. ໂດຍ ເອົາ ດຽວມື້ໜ້າ ຟັງເບິ່ງມື້ອື່ນເດີ. ດຽວເຮົາຊິມາ ເພາະວ່າມື້ນີ້ເຮົາມາຄຸຍວຽກໂຕນີ້ ດຽວຊິເຂົ້າມາຢ້ຽມຢູ່ດອກເດີ. ໂດຍ ບອກລາວແດ່ປັນເດີ. ມື້ນັ້ນບໍ່ມີແລ້ວ ລາວມາຂໍນຳເຮົາ. ມາຂໍນຳລູກແດ່ ຂໍນຳນ້ອງ. ເຮົາແບບຄົນເປີດແບບນັ້ນແຫຼະ ເຂົາກ້າ. ໂດຍ ມັນງາມ. ງາມບໍ່? ງາມ. ໂອ້. ເວົ້າໃຈດີ ເວົ້າງາມ. ງາມ. ອໍ ໄດ້ງາມ. ງາມ. ຕອນເຮົາມາຢູ່ນີ້ເຂົາມ່ວນກັບເຮົາ ອັນນີ້ເຮົາໄປ. ແຕ່ກ່ອນນີ້ເຈົ້າກໍປຸກເຮືອນຢູ່ນີ້ບໍ່? ປຸກເຮືອນບ່ອນນີ້. ອໍ ບັດນີ້ກໍເລີຍມີທີ່ດິນຢູ່ຫັ້ນ ກໍເລີຍໄປ ຢູ່ນັ້ນອີກ ຢູ່ຕິດທາງເນາະ. ບ່ອນນັ້ນເຮົາຢູ່. ໂອ້. ບ່ອນກາງນີ້ເດ້ເຮືອນເຮົາ. ຍັງມີອີກຫຼັງໜຶ່ງຢູ່ບໍ່ເຮືອນເຈົ້ານະ? ແມ່ນເດ້ເຮືອນ. ໂອ້ ຫ້ວຍ ໃກ້ກັບ ຕິດກັບລົດພອດ. ໂດຍ ເອົາ ດຽວອາດຊິໄດ້ຣີວິວເບິ່ງຢູ່ຊະພີ່ນ້ອງເນາະ ທາງເອື້ອຍປັນ. ອັນນີ້ເຮົາໄປຢູ່ພຸ້ນ ເຂົາກໍຄິດຮອດ. ແຕ່ກ່ອນນີ້ຢູ່ນີ້ແຫຼະ. ຢູ່ໄກນະ. ຢູ່ໄກ ໃຄແນ່ໄດ້ເຫັນເຂົາ. ບໍ່ມີກໍໄດ້ເຮັດ. ກິນນ້ຳມັນນີ້ ກິນນ້ຳມັນນີ້. ໂດຍ ເອົາ ຟ້າຝົນກໍມາແລ້ວ ມີແຕ່ວ່າຟັງເບິ່ງມື້ອື່ນເນາະ ອັນນັ້ນດຽວຈັ່ງຊິບອກລາວມາຖ່າຍຄລິບເບິ່ງເດີ. ໂດຍ ຂອບໃຈ. ໄປ ເຮົາຍ່າງອອກເມືອທາງເກົ່າພຸ້ນລະບາດນີ້. ເອົາເດີແມ່ຕູ້ເດີ. ໂດຍ ໄປເນາະ ມັນຝົນຕົກ. ໂດຍ. ໄປຕະຣຶບເປົ່າ. ໄປ ໂອ້ ຍັງນະ ໄປທາງຜິດແລ້ວຫະ. ງາມບໍ່ປະຕູເນາະ? ຄັກບໍ່? ງາມ. ງາມເນາະ. ໂດຍ. ໂອ້ ຄັກແລ້ວເຈົ້າສະບາດນີ້. ດິນງາມ ດິນສີ່ຫຼ່ຽມເລີຍແຫຼະນີ້ພີ່ນ້ອງເອີຍ. ເອົາ 20 ຄູນ 20 ເລີຍແຫຼະ ພໍດີງາມ. ຍັງກໍໄວ້ປູກຜັກປູກຫຍັງ ລາວແບ່ງໃຫ້. ເອົາ ຕາມນັ້ນລະຊະເນາະ. ທາງອອກທາງເຂົ້າກໍສະບາຍ. ນີ້ເຮືອນເຮົາ. ແຕ່ກ່ອນນີ້ເຈົ້າປຸກເຮືອນຢູ່ນີ້ເນາະ? ແມ່ນ. ພໍຈັ່ງວ່າມີກົກອັນນີ້ເນາະ? ແມ່ນ. ມູນພໍ່ແຫຼະ. ອັນນີ້ໄດ້? ແມ່ນ. ລາວປຸກໃຫ້ເຮືອນຢູ່ນີ້ແຫຼະ ປຸກຢູ່ພຸ້ນອີກ. ນີ້ທາງທ່ຽວນີ້ຢູ່ນີ້ພີ່ນ້ອງ. ນີ້ ຫຼັກໄຟຟ້ານີ້ເນາະ ອອກມານີ້. ໂດຍ. ຄ້າຍໆວ່າທາງເສັ້ນນີ້ນີ້ ທາງທ່ຽວໄດ້ຕະຫຼອດແຫຼະ ເຮົາຊື້ຕັດເລີຍກໍໄດ້. ໂດຍ. ສະບາຍ. ແມ່ນ. ເດ້ ເຮືອນເຮົາຕົວນີ້. ໂດຍ. ຫຼັກໄຟຟ້າເດ້. ຫຼັກໄຟຟ້ານີ້ບໍ່ໄກປານໃດ. ແມ່ນ ເດັກມານີ້ ຄັນຕົວນີ້ ໄປທາງ. ໂດຍ ໄປເນາະ. ຮະ? ບໍ່ ຍັງເບິ່ງທີ່ດິນກ່ອນ. ໄປສະໄລຊອກ. ໂດຍ ເບິ່ງກ່ອນ ຍັງບໍ່ທັນໄດ້ມີເງິນພໍຫັ້ນນະ ເລາະເບິ່ງກ່ອນ. ໄປສະໄລກະ ທາ ໄປ ດຽວຊົມເບິ່ງທາງນ້ອງຄຳດີເຮົາບັດນີ້ພີ່ນ້ອງເອີຍເນາະ. ເທິງພຸ້ນລະ. ໄປພີ່ນ້ອງເອີຍ. ເຮັດ ໄຟຄືມືດແທ້ນະ. ໂອ້ຍ ໄດ້ເດ້. ຄັນເຮົານີ້ຢູ່ບໍ່ໄດ້ແລ້ວ ຄວັນ. ຕົ້ມຫຍັງອັນນີ້? ໄມ້ ອາບັງ. ແກງຫຍັງ? ອາບັງ. ໂອ້ ອາບັງ. ໂອ້ຍ ໂພດແດະນີ້ເນາະ ອາບັງຄັກແນ່ ໂລເຕັມໝໍ້. ເອົາ ທາງນ້ອງຄຳດີ ສະບາຍດີ. ເອົາ ມື້ນີ້ທາງເອື້ອຍແພດເຮົາເພິ່ນກະຕັດສາຍໄໝອອກແລ້ວເນາະ ຕັດອັນນີ້ອອກໝົດແລ້ວພີ່ນ້ອງ ຕໍ່ທີ່ວ່ານີ້ຫຍິບແລ້ວ. ໂດຍ. ດຽວແລ້ວບາດນີ້ກະ ລາວບອກຄ່ອຍຕີກ ຢາກລຸກຍືດ. ລາວກໍດີເນາະ ທາງແພດນະເນາະ. ລາວເຄີຍມາຂາຍເຫຼັກຕະຫຼອດ ລາວເຮັດ. ອັນ ໃຫ້ເດັກນ້ອຍເພິ່ນໄປຫຼິ້ນໝ່ອງໃໝ່. ເຈີຕະບາຍ ເນາະ ຕາງມານັ່ງເສຍໃຈ. ຫັ້ນແຫຼະເນາະ. ບໍ່ຟ້າວລຸກເດີ ບໍ່ຟ້າວລຸກ ປະມານ 2 ເຖິງ 3 ເດືອນ. ດຽວຄັນວ່າຢາກຍ່າງໄດ້ແທ້ກະ ດຽວເມືອບ້ານນີ້ ບໍ່ຊຽງຊິຊື້ໄມ້ກັນທ້າວມາໃຫ້ເດີ ຫຼືວ່າຖ້າມີຜູ້ໃຫຍ່ເພິ່ນມີອັນນັ້ນ ເພິ່ນຊິຝາກມາໃຫ້. ໂດຍ. ມັນຈະເປັນແບບໂຕສົບໃສ່ແບບມີໂຕລັອກເລີຍນະ. ໂດຍ. ສາມາດແບບວ່າຄ້ຳຍ່າງໄປເລື້ອຍໆນະ. ໂດຍ ໂດຍ. ບໍ່ຕ້ອງຄ້ຳຂີ້ແຫ້ ແບບກັບໃສ່ຂານີ້ ແບບໃຫ້ມັນຍ່າງໄປເລີຍນະ. ໂດຍ. ລອງເບິ່ງ ແນະນອນອັນນີ້ກ່ອນ ເພາະວ່າຢູ່ໃນລະຫວ່າງ ອອດໄວ້ ແຜມັນຍັງກຳລັງອັນນີ້ຢູ່ເນາະ. ນີ້ແຫຼະ ສະຫງັດ ສະຫງັດໃນປູລະ. ຖືວ່າເຮັດຢູ່ເຮັດກິນເນາະ ຕົ້ມອັນນີ້ບໍ່ ຕົ້ມໜໍ່ໄມ້ ແມ່ນ ໜຶ້ງເຂົ້າໜຶ້ງນ້ຳ ໜຶ້ງເຂົ້າ ແລ້ວ ແລ້ວ ຕົ້ມໜໍ່ໄມ້ອີກ. ຄັນນັ່ງຊິບໍ່ໄດ້ປວດຫຼັງບໍ່? ນັ່ງ ຕະກູ ຕະກູ ບໍ່ໄດ້ປວດເນາະ ບໍ່ໄດ້ປວດ. ຄັນວ່ານັ້ນກະຫາເອົາກະສອບເຂົ້າໄປພິງກໍໄດ້ ຫຼືວ່າຫາແນວມາພິງຫຼັງກໍໄດ້ ເພາະນັ້ນມັນຈັ່ງບໍ່ເມື່ອຍຫັ້ນນະ. ຄັນລາວຮູ້ສຶກເມື່ອຍລາວນອນ. ລາວມັກນັ່ງແບບນີ້. ດີແລ້ວ ນັ່ງແບບຊີ້ແຫຼະ ແລ້ວກະແຂ້ງຂາເຮົາກໍຄ່ອຍຕີງເອົາ ໃຫ້ບຳບັດເອົາຈັກໜ້ອຍ. ໂດຍ. ບໍ່ຕ້ອງຕີງແຮງຫັ້ນນະ. ໂດຍ. ຂະຫຍັບຊ້າຍຂະຫຍັບຂວາ. ລາວຈຸໄຟຢູ່ເທິງພີ້ ມັນລົດຄວັນນະເນາະ. ແມ່ນ ລົດປ້າ ຢູ່ລຸ່ມພັດປຽກນະ. ແບບຢູ່ກັນແບບ ປ້າ ແສບຫູແສບຕາດີແລ້ວເນາະ ໝ່ອງຫຼັບໝ່ອງນອນກະ. ໂດຍ. ຄົນທຸກເນາະ ຄືກັນກັບເຮືອນພໍ່ນີ້ແຫຼະ ເຮັດກິນຢູ່ໃນເຮືອນ ມັນແສບຕາ ເຮັດຢູ່ໄດ້ກິນແບບຊີ້ນີ້. ຮະ ມີແຕ່ວ່າອາດຈະບໍ່ໄດ້ລ້າງແຜແລ້ວເດີ ບາດນີ້ເດີ. ມີແຕ່ວ່າເຮົາລະວັງເອົາບາດນີ້ ເພາະວ່າແຜມັນແຫ້ງເດ້. ກັບອັນມີແຕ່ລາວເອົາຫຍັງກໍໃຫ້ຕົວລ້າງຕົວໜຶ່ງຫັ້ນບໍ່? ຕົວທີ່ ອີຫຍັງເກາະ ຢາ ເປັນຢາເດືອງແລ້ວເນາະ. ແມ່ນ. ຕົວນັ້ນແຫຼະໃສ່. ໂດຍ. ແຕ່ວ່າຖ້າເບິ່ງແຜແລ້ວກະ ເຮົາເຫັນກະ ແມ່ນ ມັນບໍ່ໄດ້ແມ່ນແຜໃຫຍ່ ເຮົາສາມາດລ້າງເອງກໍໄດ້. ແມ່ນ. ລ້າງມັນກະໄດ້ຢູ່ ມັນ ຖ້າວ່າເປັນແຜແບບວ່າເລືອດຈັ່ງຊີ້ ເຮົາກໍບໍ່ກ້າປານໃດເນາະ. ແມ່ນ. ນີ້ແບບຫຍິບແລ້ວຮຽບຮ້ອຍແລ້ວນະ ບໍ່ເປັນຫຍັງ. ງາມ ໄດ້ຢູ່. ເອົາ ສະເນາະ ມີແຕ່ວ່າມື້ນີ້ເຮົາມາພູດມາຄຸຍ ແລ້ວກະມາແຈ້ງຍອດເພີ່ມເຕີມນຳກັນເນາະ. ສົມທົບຊື້ທີ່ດິນພີ່ນ້ອງເອີຍ ມີແຕ່ວ່າລຸ້ນຄຳຕອບ ມື້ອື່ນຊິມາເອົາຄຳຕອບນຳແມ່ປັນເນາະ ໃຫ້ຖາມທາງຄອບຄົວນຳກັນໃຫ້ 100% ກ່ອນ 20 ຄູນ 20 ຫຼືວ່າເອົາສຸດໜ້າດິນເຈົ້າຫັ້ນແຫຼະເນາະ ວ່າມັນ ໂດຍ ຈັກແມັດອັນນັ້ນກະ ໂດຍ ເອົາປະມານນັ້ນແຫຼະເນາະ. ໂດຍ. ແຕ່ວ່າເຕັມທີ່ເຮົາກໍ 20 ຄູນ 20 ຫັ້ນແຫຼະ ຕາມເບິ່ງໜ້າດິນກະ ໂດຍ ປະມານນັ້ນແຫຼະ ໃຫ້ມັນສຸດໜ້າດິນໄປເລີຍ ໃຫ້ແບ່ງໃຫ້ລາວໄດ້ຢູ່ ແລ້ວກໍຈັ່ງມື້ອື່ນຊິມາເອົາຄຳຕອບວ່າແບ່ງໃຫ້ລາວເທົ່າໃດເນາະ ຂາຍເທົ່າໃດ ໂດຍ ຊ່ອຍກັນນັ້ນແຫຼະເນາະ. ໂດຍ. ເພາະວ່າລາວກະຄືຮູ້ກັນຫຼາຍຜູ້ຫຼາຍຄົນນັ້ນແຫຼະ ທັງຄອບຄົວພີ່ນ້ອງເອີຍ ຖ້າມີທີ່ດິນແລ້ວນີ້ກະມັນກະສຳບາຍ ສຳບາຍແຕ່ລາວ ແລ້ວກະລູກເຕົ້າກໍສຳບາຍອີກຕໍ່ໄປ ບໍ່ຕ້ອງໄປພຸ້ນໄປພີ້ ມີຫຍັງໄປມາຫາສູ່ກໍກິນກັນບາດນີ້ ຂໍແຕ່ວ່າເຮົາມີທີ່ດິນແລ້ວເຮົາປຸກສ້າງເຮັດ ສ້າງສາເອົາ ຄ່ອຍເຮັດເອົາ ຄັນວ່າມີແລ້ວກໍບໍ່ເຮັດບໍ່ສ້າງ ມັນກໍມີກໍສ່ຳບໍ່ມີປະໂຫຍດແລ້ວເນາະ. ແມ່ນ. ເພາະສະນັ້ນກໍຂຶ້ນຢູ່ກັບເຮົາເອງນີ້ລະ ເຮົາຂະຫຍັນພໍສ່ຳໃດ ເຮົາກໍມີຢູ່ມີກິນ ເຮົາສ້າງອາຊີບນຳຫັ້ນແຫຼະ. ອັນນີ້ກໍເຮົາຊິເຮັດ ເຮົາຊິປູກຊິຝັງກໍມັນກໍຍາກເນາະ. ໂດຍ. ປູກກໍບໍ່ໄດ້ອີກ ມັນເປັນທີ່ຂອງເພິ່ນ. ມາຊະເນາະ ກັບກ່ອນໄດ໋ບາດນີ້ເດີ. ມື້ອື່ນຊິເຂົ້າມາໃໝ່ເດີ. ໃຫ້ເຂົ້າມາຢູ່ແລ້ວຫວາ? ຢ້ານໝົດ. ເອີ ໝົດ. ເອີ ໝົດ. ເອີ. ໂດຍ ໂດຍ. ໃຫ້ເຂົ້າມາຢູ່ບໍ່ມື້ອື່ນ? ມາ. ເອີຍ ເອີ ເອົາ ຟັງເບິ່ງເດີຊະເດີ. ຫັ້ນແຫຼະ ແມ່ນຊ່ວງເຊົ້າກັບຊ່ວງທ່ຽງປະມານນີ້ແຫຼະເນາະ. ມາໃຫ້ຄຳຕອບນຳກັນ ແລ້ວກະແຈ້ງພີ່ນ້ອງນຳກັນອີກຮອບໜຶ່ງ. ໄປຊະເນາະ ຫັ້ນລະ ດຽວພາກັນເມືອພັກຜ່ອນ. ທາງເອື້ອຍປັນກະເມື່ອຍແລ້ວ ມືດໆແລ້ວເນາະ ດຳໄຮ່ດຳນາລາວກະ ພີ່ນ້ອງເອີຍ. ເດີ ເດີ ເອົາ ຄຳດີເດີ ສູ້ໆເດີ ເດີ. ຄັກແລ້ວນີ້ ອ່ະເນາະ. ສະບາຍດີ. ຄືເກົ່າ. ເອີ ບໍ່ເປັນຫຍັງດອກເນາະ ເຮັດໄດ້ໃດ. ຄືຢາກຫາຍຕະຫຼອດ. ເອົາ ອັນນັ້ນ ອັນໄມເຮົາເດ້ ອັນໄມ. ເອົາ ແລະ ນອນພັກຜ່ອນບັດນີ້ເນາະ. ໂອ້ຍເນາະ. ບັດນີ້ຕັດພາບມາກະທ້າຍຄລິບ ບັດນີ້ພີ່ນ້ອງເນາະ ສະຫຼຸບແລ້ວກະອາດຈະນີ້ແຫຼະພີ່ນ້ອງເນາະ ຊື້ທີ່ດິນໃຫ້ລາວ ສຳລັບທາງໝ່ອງທີ່ດິນໃຫ້ທາງເອື້ອຍປັນເນາະ ທາງເອື້ອຍປັນຈະແບ່ງໃຫ້ລາວພີ່ນ້ອງ. ໂຕທີ່ວ່າເຮົາເບິ່ງນຳກັນວານນີ້ອາດຈະໄດ້ລໍ ແລ້ວກະແຄນເຊິນກ່ອນເນາະພີ່ນ້ອງເນາະ. ເອົາ ມາລຸ້ນມາຊົມເບິ່ງນຳກັນພີ່ນ້ອງ ວ່າເອື້ອຍປັນລາວຊິແບ່ງໃຫ້ລາຄາເທົ່າໃດ. ແຕ່ວ່າເອົາສຸດໜ້າຕອນທີ່ເຮົາເລາະເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ ເຕັມທີ່ກໍປະມານ 20 ຄູນ 20 ຊະເນາະ ໃຫ້ລາວມີທີ່ດິນພໍໄດ້ປຸກເຮືອນ ແລ້ວກະພໍໄດ້ໝ່ອງຢູ່ໝ່ອງກິນເນາະ. ເອົາເນາະ ຖືວ່າຈັ່ງໃດກໍຕິດຕາມເບິ່ງນຳກັນເນາະ. ລາກ່ອນເດີພີ່ນ້ອງເດີເນາະ ໄປວຽກຕໍ່ອີກກ່ອນເນາະ. ເບິດສູ່ຄູ່ສູ່ຄົນ ສະບາຍດີ.